ລູກເຈົ້ານີ້ແຫຼະເນາະເອີຍເນາະ. ຈັກປີແລ້ວ? 5. ອໍ 5 ປີແລ້ວ. ແບບເພິ່ນເປັນມາແຕ່ເກີດບໍ່? ມາແຕ່ເກີດ. ເປັນແຕ່ຢູ່ທ້ອງ. ສະບາຍດີພີ່ນ້ອງຝັ່ງລາວ ແລະ ສະຫວັດດີພີ່ນ້ອງຝັ່ງໄທເດີ. ສະບາຍດີ FC ທີ່ຢູ່ຕ່າງປະເທດນຳເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເດີພີ່ນ້ອງເດີ. ຄລິບນີ້ສາວຜູ້ໄທຊິພາພີ່ນ້ອງມາຕົ້ມເກີເນາະ ລະພັດເຫັນເອື້ອຍຄົນໜຶ່ງເນາະ ລາວໄດ້ລູກ ເຊິ່ງລູກຊາຍເພິ່ນນັ້ນກຳລັງອາຍຸໄດ້ 5 ຂວບ ຫຼືວ່າ 5 ປີເນາະພີ່ນ້ອງ. ເຫັນວິຖີຊີວິດຂອງລາວເນາະ ມາຕົ້ມເກືອ ພໍດີວ່າລູກເອື້ອຍເພິ່ນກໍມາຕົ້ມເກີນຳພີ່ນ້ອງ. ລູກຂອງເອື້ອຍເພິ່ນນີ້ຕີນໂຄ້ງພີ່ນ້ອງ ຕີນນີ້ໂຄ້ງເຂົ້າກັນ ແລ້ວກະຍ່າງກໍລຳບາກ ແຂ້ງກໍນ້ອຍພີ່ນ້ອງ ແຂ້ງຂານ້ອຍເນາະ ແຕ່ວ່ານ້ອງເພິ່ນກໍສູ້ຊີວິດຍ່າງໄດ້ຢູ່. ລູກເພິ່ນຫາແບບເຫັນແລ້ວກໍເປັນຕາໜ້າສົງສານແດ່ພີ່ນ້ອງເອີຍ. ແລ້ວກະເພິ່ນກໍມາຕົ້ມເກີໃນບໍ່ເກີນຳກັນນີ້ແຫຼະພີ່ນ້ອງ. ກະລູກຂອງແມ່ເຖົ້າເຈີຍ ເຊິ່ງສາວຜູ້ໄທກໍນັບຖືເພິ່ນເປັນແມ່ເຖົ້າເນາະ ກະຢູ່ບ້ານດຽວກັນເນາະພີ່ນ້ອງ ບ້ານໃກ້ເຮືອນຄຽງກັນ. ເອົາ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ພໍ່ແມ່ນ້ອງຕີນໂຄ້ງ ແລ້ວກະຕົວນ້ອງເອງເນາະ ແລ້ວກະເປັນກຳລັງໃຈໃຫ້ສາວຜູ້ໄທໃນການທຳຄລິບແດ່ເດີພີ່ນ້ອງເດີ. ໄປ ບາດນີ້ຊິພາພີ່ນ້ອງໄປຖາມແມ່ຂອງນ້ອງຕີນໂຄ້ງນັ້ນເອງເນາະ ວ່າເພິ່ນນີ້ເປັນມາແຕ່ເກີດບໍ່ ແລ້ວກະຊິພາໄປເບິ່ງຕົວຂອງນ້ອງນ້ອຍນັ້ນເອງ. ຢຽບ ເອົ້າ ຈົກສູງພີ່ນ້ອງ ຊ່ອຍກັນວຸ່ນວັ່ນວຸ່ນວັ່ນ. ປ້າ ບັກຫຼ້າບັກຫຼອຍ ຜູ້ເກັ່ງ ມີແຕ່ຄົນເກັ່ງໆ. ປ້າໂຕ ເກັ່ງ ກະດິກກະດິກກະດິກ. FC ອັນທ່ານໃດໃຈດີກໍຊື້ຂະໜົມຂະຕົ້ມມາໃຫ້ນ້ອງໆແດ່ເດີ. ນີ້ຈຸກຊົງເກັ່ງແທ້ນີ້. ນ້ຳເຢັນໆນະໄທ ນ້ຳເຢັນໆ ນ້ຳຊານົມເຢັນໆບໍ່? ເບິ່ງແດ່ນີ້ ຈົກສູງຕາກແດດຕາກອັນນະ ແມ່ນໆ ຕາກແດດຕາກນາຍຮ້ອນໆນີ້. ແຂງຕົວພຸ້ນ. ໂອ້ຍ ເກີຍັງມີລົງໝົດຊັ້ນຍັງ ທັງເດັກນ້ອຍ ຜູ້ເຖົ້າ ຜູ້ໜຸ່ມ ພີ່ນ້ອງນີ້. ຢ່າໃສ່ຫຼາຍເດີ ໂຫມັນເດີ. FC ທ່ານໃດໃຈດີກັນ ອັນນະ ມາເດີ ມາເດີ. ຊື້ນ້ຳຊື້ໃນເຢັນໆໃຫ້ກິນເດີ ວ່າຊິເອົາເກີຕົ້ມໃຫ້ກິນດອກບໍ່? ແມ່ນໆ. ປ້າໂຕ ຜູ້ພີ່ນ້ອງ ຊ່ອຍກັນສາມັກຄີ ຈົກສູງຊ່ອຍກັນ ແຕ່ລະສູງ ແຕ່ລະສູງກັນ. ອັນນີ້ຄືເບິດແລ້ວເກີນີ້ ກັ່ນຕອງເອົາເບິດແລ້ວ ມີຂີ້ຕົມແລ້ວອັນນີ້. ແມ່ນ. ຫຼາຍມືແທ້ ຊ່ອຍກັນຈຸ້ມຈ້ຳຈຸ້ມຈ້ຳ. ເຂົາເບິ່ງເຂົາເນາະ. ຖືກ ມີແຕ່ຄົນເກັ່ງໆ. ຜູ້ດຽວມີມື ຫາຜູ້ດຽວເປັນຊົ່ວໂມງທີ່ແລ້ວ. ວ້າ ມີໝົດໄດ໋ນີ້. ສາມັກຄີກັນ ມຸ້ມມ້ຳມຸ້ມມ້ຳ ພີ່ນ້ອງບ້ານເຮົາ ມ່ວນແທ້ໆ. ພຸ້ນນະ ແຕ່ຄົນເກັ່ງໆ. ໄປ ໄປ. ເປັນນ້ຳປາຍແລ້ວບັດນີ້ເນາະ. ຄືໝານແທ້ ບັກຫຼອຍ ຄູ່ຮອຍກໍໄດ້ກົບ. ປ້າ ຄົນມັນໝານ ກົບໂຕໃຫຍ່ໆນີ້. ໄດ້ບໍ່? ກົບເຮົາເບົາ. ໂອ້ຍ ກົບເບົາ. ເດ້ຜູ້ໝານນີ້ ມີອ້າຍຈາມ ບັກຫຼອຍໝານແທ້ ຮອຍກໍໄດ້. ສຸດຍອດຈິງໆ. ໄດ້ຂອງໃຜຂອງມັນ. ຈັບດູລະ ຈັບກົບດູ. ໄດ້ໝາກເລີຍ. ເອົາຫຼາຍກິນເພື່ອລູກ. ໄດ້ໝາກເລີຍ. ຜູ້ໄທອີກ. ມາເດີ ມາເດີ ພໍ່ລຸງແມ່ປ້າ ກິນແກງໜໍ່ໄມ້ນະ. ໄດ້ໝາກເລີຍ. ແຊບຈັງເລີຍ. ວ່າໄດ້ໄໝ? ແຊບຈັງເລີຍ. ພໍ່ລຸງ ມາເດີ ກິນແກງໜໍ່ໄມ້ນຳອອລາເດີນະ. ແກງໜໍ່ໄມ້ສົດໆ ຮ້ອນໆ ແກງໜໍ່ໄມ້ສົດໆ ຮ້ອນໆ ນະ. ພີ່ເດັກກະເປັນ ແຊບຈັງເລີຍ ແຊບຈັງເລີຍ. ຜູ້ໄທກະເປັນໄດ໋ ສາວນ້ອຍອອລານີ້. ແຊບຈັງເລີຍ ແຊບຈັງເລີຍ ເພິ່ນວ່າ. ສົດນ້ຳໜໍ່ໄມ້ອີກ ມາເດີນະ ແຊບຈັງເລີຍ. ແຊບບໍ່? ແຊບຈັງເລີຍ. ເຮັດເອົາເລີຍແຊບນະ. ແຊບຈັງເລີຍ. ຍົກໂປ້ນຳບໍ່ວະ? ອຮ່ອຍມາກເລີຍ. ໂອ້ ອຮ່ອຍມາກເລີຍ. ກິນນ້ຳຈ້ະ ກິນນ້ຳຈ້ະ ກິນນ້ຳຈ້ະ. ພຸ້ນນ້ຳຢູ່ພຸ້ນ. ເອົາ ນ້ຳ ເອົາລູກ ເອົາ ເພິ່ນເກັ່ງ. ຈອກເດ້ສະລູກ ຈອກເດ້ສະ ຈອກ. ໂອ້ ຊິຍິນນ້ຳກິນເອງແລ້ວ. ໂອ້ ຍິນນ້ຳກິນເອງກະເປັນໄດ໋ ພໍ່ແມ່ພີ່ນ້ອງ ອອລານະ. ວ້າວ ເກັ່ງມາກເລີຍ. ຝົນຂີ້ທາເຮືອນອີກແລ້ວບໍ່ບາດນີ້? ບໍ່ດ່ວນເລີຍ. ເຈັງໄດ້ຍິນແລ້ວເຈັງໄດ້ຢຽບ ມາກັບອີ່ມອງ. ຊ່ອຍກັນ ຊ່ອຍກັນ ສາມັກຄີຊ່ອຍກັນ. ເບິ່ງແນວນີ້ແລ້ວນີ້ ຈັກຢູ່ເຊີໄປຫາຂາເອົາມາ ເພື່ອຊິໄດ້ມີດມາ ຈະຕາຍພຸ້ນແຫຼະ. ເກັ່ງຂະໜາດ ມີຕາຍດອກ. ຄັນມີຂາເກີບນີ້ຍັງ ຄັນປົດເກີບນີ້ ຄັນປົດເກີບນີ້ໄມ່ໄດ້ແລ້ວເນາະ. ຄັນໄປເລີຍ ຍັງຂາເກີບຢູ່. ບໍ່ ມັນສູງໂພດ. ໂອ້. ເຮົາມັນຕົ້ນຂີ້ມັນຈະເລີ່ມເລີຍກ່ອນເລີຍ. ອັນນີ້ນະ ບ້ານລູກຮ້ອຍແມ່ນ. ຢ້ານຕີນສີພ້າບໍ່? ແມ່ເຖົ້າເຈີຍເພິ່ນວ່າຂຸດຂີ້ດິນທີ່ເຮົາກັ່ນຕອງເອົານ້ຳເກືອອອກນັ້ນ ເພິ່ນສູງ ແລ້ວກະຊິຂຸດອອກໃຫ້ຕ່ຳເນາະ ເພື່ອຊິເຂົ້າຈົກສູງໄດ້ງ່າຍ ແລະ ຢ້ານຈົກ ແລະ ຢ້ານຫົວປາກກະດິກລົງເນາະ ເພາະວ່າມັນອັນເລິກພີ່ນ້ອງ. ຫຼັງຈາກທີ່ຈົກຂີ້ຖາຂີ້ສູງທີ່ກັ່ນຕອງເອົານ້ຳເກືອແລ້ວແລ້ວ ເພິ່ນກະພາກັນຄົນຂີ້ຖາເກືອໃສ່ໄມ້ເນາະ ຄົນໂຕໄມ້ໃສ່ໄມ້ກັ່ນຕອງເອົານ້ຳເກືອຊິໄປຕົ້ມອີກພີ່ນ້ອງ. ນີ້ຫຼັງຈາກທີ່ເພິ່ນຕົ້ມແລ້ວ ແລ້ວກະເປັນເກືອເມັດຂາວງາມເອີຍສວຍຢູ່ພີ່ນ້ອງ. ອັນນີ້ຄືຄວາມຮ່ວມແຮງຮ່ວມໃຈສາມັກຄີຊ່ວຍເຫຼືອເຊິ່ງກັນແລະກັນພີ່ນ້ອງ. ແລ້ວກະຊິພາໄປກິນເຂົ້າເດີພີ່ນ້ອງ. ພໍດີແມ່ນ້ອງຕີນໂຄ້ງ ແລ້ວກະນ້ອງຕີນໂຄ້ງເພິ່ນກະມາກິນເຂົ້າສາມັກຄີນຳພີ່ນ້ອງ. ແຊບຈັງ. ແມ່ນເພິ່ນນີ້ນັ້ນ ປາກ້ອຍ ກ້ອຍປາ. ຮ້ອນ ຮ້ອນ. ອັນນີ້ນັ້ນ ນ້ຳອັນຂີ້ປາມາເຮັດນັ້ນນະບໍ່? ເຮັດແຈ່ວນະບໍ່? ຕົ້ມນ້ຳປາແດກໃສ່ກ້ອຍປາ. ກ້ອຍປາພີ່ນ້ອງ ສີມືໄດ໋ນີ້ ແມ່ຄົວນີ້ມາແຕ່ບ້ານຕາແລ້ວຜູ້ໃດນີ້ນະ ເຊຟ ເຊຟບໍ່? ເຊຟກະທະ ເຊຟກະທະໄມ້ບໍ່? ເຊຟກະທະໄມ້. ແຊບອີ່ຫຼີພີ່ນ້ອງ ຢູ່ບໍ່ເກືອພີ່ນ້ອງເອີຍ. ມື້ທີເທົ່າເລີແລ້ວຕົ້ມເກືອນີ້ນະ? ມື້ທີສີ່. ມື້ທີສີ່ ຜູ້ມື້ທີສີ່ ມື້ທີເຈັດ ມື້ທີແປດ ຊາວຜູ້ໄທກໍມື້ທີເທົ່າເລີ? ມື້ທີສີ່ບໍ່? ສີ່ຄືກັນ ລືມ. ອ່ະ ບັກລອຍ ບັກລອຍກໍມາຕົ້ມເກີອີກ ຕົ້ມເກີວະ ຊິໄປໂຮງຮຽນນະ. ເວົ້ານະແມ່ ໄມ່ໄດ້ໄປ. ທາງນີ້ເດ້ແມ່ຄົວ ທາງນີ້ນະເຮັດເພີ ຕຳໝາກ ຕຳໝາກຫຸ່ງ. ມາເດີພີ່ນ້ອງເດີ ພີ່ນ້ອງເດີ ແຊບໄດ໋ ຫຼາຍຄົນ. ຫຼາຍຄົນຢູ່ບໍ່ເກີພີ່ນ້ອງ. ວ່າເບິ່ງເບິ່ງ ທາງ ເອົານ້ຳມາເຊີອັນນີ້ນີ້ເບິ່ງ. ທາງພີ່ນ້ອງບ້ານເລົ່າ ບ້ານຕາແຫຼວ ມາຫຼາຍບ້ານ. ບ້ານໂພນຄໍນີ້ໂຮມກັນນີ້ ບ້ານນາຕ້າຍ ສີ່ຫ້າໝູ່ບ້ານມາໂຮມກັນກິນເຂົ້າສາມັກຄີພີ່ນ້ອງ ຕຳໝາກຫຸ່ງ ກ້ອຍປາ ອາຫານແຊບບ້ານເຮົາຢູ່ບໍ່ເກືອພີ່ນ້ອງເອີຍ. ຜັກກະໂດນຫໍ່ພີ່ນ້ອງ ຜັກມີຫຼາຍ ຜັກສະຫຼັດ ໜໍ່ໄມ້ມາແຕ່ເຊີນີ້ນະ ໜໍ່ໄມ້ມາແຕ່ບ້ານເລົ່າ. ມີພໍແກງ ໂອ້ ໄດ້ຮອດໜໍ່ໄມ້ ມີພໍແກງຊ້ຳບໍ່? ເຮົາໄວ້ຫາໝູ່ມັນມາຕື່ມອີກມື້ໃໝ່. ໄດ້ບໍ່ເກີ ເກີ ຫາເກີອີກແລ້ວ ມາຕົ້ມເກີ ຫາເກີ ເກີຍັງຢູ່ໝໍ້ບໍ່? ນີ້ພີ່ນ້ອງນີ້ ເຊີເກີຕົ້ມນີ້ ເຄັມແບບນົວໆເດ້ເນາະ ເກີຕົ້ມ ເກີທຳມະຊາດ ປອດສານພິດສານເຄມີພີ່ນ້ອງ. ຂ້າເຊື້ອມາຮຽບຮ້ອຍ. ຜ່ານການຂ້າເຊື້ອຈາກໂດນຜືນໂດນໄຜລະ ຜ່ານ ອຢ ຮຽບຮ້ອຍ. ແມ່ນ ໃຊ້ຜືນຕົ້ມແບບທຳມະຊາດ ທຳມະຊາດເລີຍທຸກຄົນເອີຍ. ນີ້ ຂ້ອຍກິນໂນໄດ້. ກ້ອຍປາກໍໃສ່ເກີອັນ ໂງ່ໆ ມາພີ້. ເບິ່ງແນ່ນະ ບັກລອຍນະ. ບັກລອຍນ້ອຍນະ ເບິ່ງແນ່ມັນຍ່າງ ລອຍນ້ອຍເພິ່ນຍ່າງນະ. ຜູ້ໃດເພິ່ນກໍມາບໍລິຈາກເດີ. ລູກເຈົ້ານີ້ແຫຼະເນາະເອີຍເນາະ. ຈັກປີລະ? 5. ອໍ 5 ປີແລ້ວ. ແບບເພິ່ນເປັນມາແຕ່ເກີດບໍ່? ເປັນມາແຕ່ເກີດ. ເປັນແຕ່ຢູ່ທ້ອງ. ໂອ້ ໃຄແຕ່ວ່າເພິ່ນຍ່າງໄດ້ນະ ໃຄແຕ່ວ່າຍ່າງໄດ້. ເຈົ້າຢູ່ບ້ານອັນນັ້ນເນາະ ບ້ານເລົ່າ. ນັ້ນມັນໃສ່ເຕັງລິ້ນ ບ້ານເລົ່າ. ຊື່ຫຍັງລະເຈົ້າ? ຊື່ໄຕ້ ຊື່ໄຕ້. ອໍ ລູກແມ່ເຖົ້າເຈີຍເດ້ເນາະ. ອໍ ໃຫ້ສຳພາດໂລດແບບນີ້ນະ. ລູກແມ່ເຖົ້າເຈີຍ ຕະກີ້ກໍເປັນ FC ຂ້ອຍບໍ່? ໂທລະສັບຕາຍເສ. ໂອ້ຍ ມີໄດ້ອັນເຫັນເສບໍ່? ເພິ່ນວ່າເປັນ FC ຊາວຜູ້ໄທ ເພິ່ນວ່າຕິດຕາມຕະຫຼອດ ໂທລະສັບຕາຍ. ບັກລອຍ ຊື່ນະເລີດໂຕຫະ ໄປໂຮງຮຽນບໍ່? ໂຮງຮຽນຢູ່ບໍ່? ຮອດຫ້ອງ ປໍ ເລີດແຫຼະ ຫ້ອງອະນຸບານ ຫ້ອງອະນຸບານບໍ່? ເວົ້າໄດ້ຢູ່ນະ. ແບບລະອາຍເນາະ ກໍວິຕິແຫຼະເດັກນ້ອຍ. ເອົານີ້ເພິ່ນຄົນນັ້ນ ເພິ່ນຄົນແບບອັນນະ ອ່ອນເພຍເບິ່ງ. ຄົນມີຄວາມແຮງ ແບບວ່າມີອັນນະ ມີສົມບູນແບບປານເລີ ວ່າແລ້ວກະ ຂາແຂ້ງກະ ຂາແຂ້ງນ້ອຍເນາະ ລອຍ ຂາແຂ້ງລີບ ແຕ່ວ່າອັນ ເພິ່ນນະຍັງຍ່າງໄດ້ຢູ່ເດ້ ບັກລອຍນະ ຍັງຍ່າງໄດ້ຢູ່. ເກັ່ງໄງ ຍ່າງໄດ້ກໍແບບຊິມີຄືແບບອັນແບບເຮົາແລ້ວເນາະ ເດ້ແມ່ເພິ່ນນະ ຍ່າງໄດ້ກໍແບບຊິຍ່າງມີຖະໜັດປານເລີແລ້ວເນາະ ບັກລອຍ ຍ່າງມີຖະໜັດປານເລີ ຄືຄົນເຮົາປົກກະຕິນັ້ນແຫຼະ ເພິ່ນກໍແບບແຂ້ງລີບແດ່ ກໍຕີນໂຄ້ງຫັ້ນນະ ຊື່ໂຄ້ງບໍ່? ຊື່ໂຄ້ງນີ້. ອໍ ເປັນເພິ່ນນີ້ນະ ຊື່ໂຄ້ງ ເປັນຕຸ່ມຄັນບໍ່ ບັກລອຍ? ໃສ່ອັນທາງນີ້ໄດ້ເນາະ ຍ່າງນະ ບັກລອຍນີ້ ນີ້ໆ ຈົນດ້ານເບິດນີ້. ອໍ ຈົນດ້ານເບິດ ແລ້ວກໍອັນນີ້ກໍບາດ ແບບວ່າໃສ່ຍ່າງເດ້ເນາະ ໃສ່ຂ້າງຕີນຍ່າງເນາະ ບັກລອຍ ມີເຈັບບໍ່ຍ່າງນະ? ເຈັບນັ້ນແຫຼະ ເຈັບແລ້ວເນາະ ໃສ່ອັນ ແບບໃສ່ຄ້າຍໆວ່າລັງຕີນ ຖືແບບຂີ້ຫີນນະເນາະ ແປງນັ້ນຄືມັນຈະເປັນຂີ້ກະ ແບບວ່າຂາເພິ່ນນີ້ໂຄ້ງ ນ້ອງນີ້ຕີນນີ້ໂຄ້ງ ແລ້ວກໍແຂ້ງກະນ້ອຍນະ ແຂ້ງຂານ້ອຍ ກະດູກດີແລ້ວມັນແຂງເລີຍ. ແບບແຂ້ງລີບເນາະ ວ່າແລ້ວກະ ໄດ້ມາບ້າໄດ້ນະ. ເອີ ໄດ້ຫາມາຄົງ ໄດ້ມາບ້າ ແຕ່ວ່າອັນຂາເພິ່ນນະຄົງເນາະ ແບບງົວນ້ອຍ ຕີນຄົງ ແມ່ນຂາຄົງ ຕີນຄົງ ຕີນຄົງ ແມ່ນຂາຄົງ ຕີນຄົງ ແມ່ນຕີນຄົງ ນີ້ແມ່ນຂາຄົງ ຂາກະພີ້ ອັນນີ້ນະຕີນ ອັນນີ້ນະແຂ້ງ ອັນນີ້ນະຂາ ເອີ ອັນນີ້ນະຕີນ ເອີ ເພິ່ນຍ່າງກໍເພິ່ນກໍເອົາຫຼັງຕີນເພິ່ນຍ່າງ ເອີ ຫຼັງຕີນຍ່າງ ແລ້ວເພິ່ນໄປເພິ່ນກໍເອົາຕົ້ນຕີນ ເພິ່ນມາຕົ້ມເກີນຳແມ່ນະ ໄປຫາບຂີ້ຖ່ານຳແມ່ອີກບໍ່ ບັກລອຍ ເກັ່ງຂະໜາດ ສູ້ຊີວິດຂະໜາດໄດ້ ເພິ່ນເປັນອັນນີ້ກໍໄດ້ນະ ແມ່ເພິ່ນກໍມາຕົ້ມເກີ ເພິ່ນກໍຮູ້ຈັກກັບລາວຢູ່ ຮູ້ຈັກກັບແມ່ລາວຢູ່ ລາວໄມ່ໄດ້ມານະ ເອົາມານະ ເອົາ ເຄີຍເຫັນມານະ ຢາຍຊີ້ນເນາະ ປ້າ ຕຳບັກຫຸ່ງບັດນີ້ນະ ຕຳເຊີອັນນະ ຄູ່ໂລດບໍ່? ປ້າໂທ້ ພີ່ນ້ອງ ມາເດີພີ່ນ້ອງເອີຍ ແຊບແທ້ ເອີ ອາຫານຫຼັກບ້ານເຮົາຄືຕຳບັກຫຸ່ງພີ່ນ້ອງ ເດ້ເພິ່ນຍ່າງກັນນະ ໃສ່ຂ້າງຕີນຍ່າງເນາະ ບັກລອຍ ໄດ້ໂທໄວ້ດີໆ ໄດ້ຊຸງໄວ້ແລ້ວ ເອີ ໄລ່ຄວາຍມາທາງນີ້ໄດ້ ມາແປບນະຫັ້ນນະ ເອົາມາກິນແລ້ວບໍ່? ນັ້ນເດ້ ເອົາມາແມ່ ກໍເຫັນແລ້ວກໍໜ້າສົງສານຢູ່ພີ່ນ້ອງເອີຍ ເອົາມາແມ່ ຕຳບັກຫຸ່ງພີ່ນ້ອງ ແບວເອີຍ ມາເດີພີ່ນ້ອງເດີ ບັດນີ້ເຖິງເວລາກິນເຂົ້າແລ້ວໄດ໋ ເຂົ້າທັງລູກທັງຫຼານ ທັງເອື້ອຍທັງນ້ອງ ກິນເຂົ້າສາມັກຄີກັນຢູ່ບໍ່ ຕົ້ມເກີ ຢູ່ບໍ່ ຕົ້ມເກີນ້ອງເລົ່າ ພີ່ໄດ໋ພີ່ນ້ອງເອີຍ ເອົາ ເຮົາໄປ ມາ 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 ກິນ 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 ຊິເປັນ ກິນ ກິນ ຊິເປັນຄົນອັນຖ່າຍທຳໃຫ້ພີ່ນ້ອງເບິ່ງນີ້ ຫອມເດ້ ຫອມຕຳຫຸ່ງເດ້ເນາະ ເຈົ້າ ເຈົ້າ ກິນ ກິນ ມາລູກມາ ມາເດີ ມາເດີ ທາງ ມາເດີ ມາເດີ ມາກິນເຂົ້າສາມັກຄີນຳພໍ່ແມ່ພີ່ນ້ອງ ມາເດີ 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 ກິນເລີຍລູກ ທັງຜູ້ແຊຜູ້ສາວ ທັງລູກທັງຫຼານພຸ້ນນະ ພໍ່ລຸງແມ່ປ້າ ທາງນັ້ນຍັງຕັກເກີຢູ່ບໍ່? ມາເດີ ເດ້ຜູ້ ມາເດີທຸກຄົນ ກ້ອຍປາ ກ້ອຍປາ ຕຳບັກຫຸ່ງ ເບິ່ງ ຖາມຜູ້ສາວກ່ອນ ແຊບຢູ່ບໍ່? ແຊບຢູ່ບໍ່ ກິນຕຳບັກຫຸ່ງນະ? ລັກອາຍອີກແລ້ວ ຜູ້ສາວກໍໄດ້ ຖາມຜູ້ບ່າວກ້ອງ ບ້າ ພໍ່ລຸງໄດ້ນັ້ນນະ ເອົ້າ ພໍ່ລຸງກໍວ່າຜູ້ບ່າວມັນອອກໄປ ເວົ້າເຂົາອັນ ບ້າ ມີລາວຄອງຂ້າງຢູ່ຫະ ຄຽງຂ້າງຢູ່ນະ ນາງນ້ອຍເດ້ ແຊບບໍ່ອີ່ລອຍ? ແຊບ ມາແຕ່ບ້ານເລີຍເຈົ້າຫະ ບ້ານນາໃຕ້ ມາຕົ້ມເກີບໍ່ເຈົ້າກະ? ມາແຕ່ປາກໂອ້ຍບໍ່? ເຫັນຄູ່ມື້ເດນີ້ນະ ເກັ່ງຂະໜາດ ຫາບກິນຫາເກີກໍໄດ້ ກິນໄດ້ແມ່ ກິນ ກິນ ອີ່ມແລ້ວ ປາດໂທ້ ກິນເຂົ້າສາມັກຄີແບບອົບອຸ່ນຂະໜາດພີ່ນ້ອງ ບັນຍາກາດແບບນີ້ຫາຊົມໄດ້ຍາກເດີພີ່ນ້ອງເດີ ກິນເຂົ້າຮ່ວມຜາ ກິນປາຮ່ວມໂຕພີ່ນ້ອງ ບ້ານເຮົາອົບອຸ່ນ ສາມັກຄີ ແບ່ງປັນ ເຮັດຄຳໃຫຍ່ໆໂລດ ແຊບ. ແຊບບໍ່ບັກລອຍ? ນີ້ຢູ່ໃນປາກ ກິນເຂົ້າກັບເພື່ອນນະ ປີ້ງຊີ້ນ ໂອ້ ກິນກັບກະປູພຸ້ນນະ ອາຫານແຊບເດ້ນີ້ ກິນກັບກະປູ. ມາເດີ ມາງ່າຍ. ທາງພຸ້ນນະ ຍັງຂຶ້ນໄປອັນເບິ່ງສຸງເກີຢູ່ທາງພຸ້ນນະ. ແຊບບໍ່ອາຈານ? ແຊບ ຈັບເລີຍໄປຄັນຕື່ມ. ເອີ ແຊບບໍ່? ປ້າໂທ້ ຟັງແຕ່ສຽງພີ່ນ້ອງ ແຊບຂະໜາດເລີຍນີ້ພີ່ນ້ອງ. ວິທີຈົກສຸງພີ່ນ້ອງ. ມີແຕ່ຢີນແດງເລີຍ. ກາງເກງຢີນແດງ ຊື້ມາແຕ່ໃສເນາະເອື້ອຍ? ມາແຕ່ຕະຫຼາດນ້ອຍ ຕະຫຼາດນ້ອຍເດີ ຕະຫຼາດນ້ອຍເດີພີ່ນ້ອງເດີ. ວ່າກົກສູງເອື້ອຍຫວ່າງ. ນ້ຳ ເດີພີ່ນ້ອງເດີ ເບິ່ງ ເບິ່ງເດີພີ່ຂາ ຕ້ອງເກີນະ ຈັກທຸກຈັກຍາກ. ເມື່ອຍມາເມື່ອຍ ກໍຊິໄດ້ເກີນມິດໜຶ່ງ. ເມື່ອຍມາຊິເມື່ອຍນີ້ກໍໄດ້ ຊິເຊົາບໍ່? ເອົາກ່ອນ ເອົາໃສ່ງອຍງອຍ ຟັງໃຫ້ເພິ່ນເຮີ້ຍ. ຊົມງ່າຍຂຶ້ນບໍ່? ສາມັກຄີ ຍົກສູງມ່ວນແທ້. ມ່ວນ ຍັງ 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 ຍັງ. ພີ່ນ້ອງເອີຍ ນົມກໍຈົນຫຍານ. ຕື່ນໄດ ວ້າໂຕ ຈົກກີຕາອອກ ແລ້ວ ອ້າວ ຄ່ອຍເມື່ອຍ ເມື່ອຍ ແລ້ວ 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 ຊົງໜຶ່ງພີ່ນ້ອງ. ຍັງ ນ້ຳຍັງຢູ່ເນາະ. ແຍ່ໄດ້ໄໝ? ເຈົ້າເມື່ອຍກັນ ຈະເຊົາວະ. ເມື່ອຍໃດ ຢ່າມັນ ເພິ່ນຄືຫ້ອງອັນນີ້ບໍ່? ຄືຫ້ອງບໍ່ຕອງ ຫ້ອງບໍ່ຕອງ ຢ້ານຂີ້ດິນໄຫຼລົງ. ຢ້ານຂີ້ອັນນີ້ມັນໄຫຼນີ້. ຂີ້ຕົມ ຂີ້ກະເລະ. ຢ້ານຂີ້ດິນໄຫຼລົງອັນທັບ ທັບຫູມັນ ທັບຫູອັນ ຂີ້ເກີ ເກີ. ໂອ້ ຊິຄັກໆ ແນ່ ຄລິບນີ້ກໍຄືຄົນເຮົາທຸກຄົນ ເຖິງວ່າຊິເກີດມາສົມບູນແບບ ຫຼືວ່າບໍ່ສົມບູນແບບເນາະພີ່ນ້ອງ ແຕ່ເຮົາກໍມີຈິດສຳນຶກທີ່ຈະມີຄວາມສາມັກຄີ ແລ້ວກະແບ່ງປັນເຊິ່ງກັນແລະກັນ ຊ່ວຍເຫຼືອເຊິ່ງກັນແລະກັນເນາະພີ່ນ້ອງ. ເໝືອນກັບແມ່ຂອງນ້ອງໂຄ້ງເນາະ ເພິ່ນກະສູ້ຊົນທຸກຢ່າງເພື່ອຈະໃຫ້ລູກເຕີບໃຫຍ່ເນາະພີ່ນ້ອງ. ແລ້ວກະຂໍຂອບໃຈພີ່ນ້ອງຫຼາຍໆ ທີ່ເຂົ້າມາຮັບຊົມເປັນກຳລັງໃຈໃຫ້ສາວຜູ້ໄທເດີ. ຂໍຂອບໃຈ.